ດາ ຮຽນວິຊາຄະນິດສາດຊົ່ວໂມງແລ້ວຫັ້ນ ໂຕບໍ່ເຂົ້າໃຈນີ້. ອໍ ພວກເຮົາກໍພໍເຂົ້າໃຈຢູ່ໃດ໋ ໂຕມີຫຍັງບໍ່? ຊັ້ນມື້ໜ້າສອນເພິ່ນແດ່ເດີ. ອໍ ໄດ້. ດາ ຕາ ທັບເພິ່ນແດ່. ຕາ ພຸດ ໄປ ໄປນັ່ງຢູ່ລະບຽງປະ. ພຸດ ມື້ກີ້ໂຕໄປຫຍັງ? ໂອ້ ເພິ່ນກັບອີຕາຊອກຫາໂຕບໍ່ເຫັນ. ເພິ່ນໄປຖາມບົດຮຽນນຳອາຈານຄຳໄລມາ. ເພິ່ນມີຂ່າວດີຈະມາບອກ. ຫຶ ຂ່າວດີ? ຫັ້ນແຫຼະ ຂ່າວດີອີ່ຫຍັງຂອງໂຕ? ມື້ກີ້ເພິ່ນໄດ້ຍິນອາຈານຄຳໄລວ່າຊິປະກາດຮັບເອົານັກຮຽນມາຮຽນການພິມ ໂດຍຈະຮຽນຜ່ານໂປຣແກຣມ. ຫຼັງຈາກຮຽນແລ້ວ ອາຈານຈະຄັດເລືອກຜູ້ທີ່ພິມໄວ ພິມຖືກ ມາແຂ່ງຂັນໃນງານກິດຈະກຳຕ່າງໆ. ທີ່ສຳຄັນ ຖ້າເຮົາພິມໄດ້ທີໜຶ່ງ ທີສອງ ຫຼື ທີສາມ ອາຈານຈະມີລາງວັນໃຫ້. ຈັ່ງໃດ ສົນໃຈຢາກສະໝັກບໍ່? ສົນໃຈ. ໄປຊັ້ນ ເຮົາໄປສະໝັກນຳກັນເນາະ. ອີກໜຶ່ງເຮົາຄ່ອຍໄປເນາະ. ໂອເຄ ໂອເຄ ໂອເຄ. ຕາ ແມ່ນຫຍັງ? ຄົນເກັ່ງຄອມພິວເຕີມາຫັ້ນແຫຼະ. ພາກັນລົມເລື່ອງຫຍັງຢູ່ເນາະສາວ ໆ? ລົມເລື່ອງ ລົມເລື່ອງສະໝັກການພິມໄວແມ່ນບໍ່? ແມ່ນ ອອດຮູ້ແຫຼະ. ພວກເພິ່ນສາມຄົນໄດ້ສະໝັກຮຽບຮ້ອຍແລ້ວ. ແມ່ນ. ດາວ ພຸດ ໄປສະໝັກໄປ ໄປ ໄປ. ໄປຫວາພວກນີ້? ຕາ ເພິ່ນເອົາປຶ້ມມາສົ່ງ. ຂອບໃຈເດີ. ບໍ່ເປັນຫຍັງ ເພິ່ນໄປກ່ອນເດີ. ຄິດຫຍັງຢູ່ບາດນີ້? ເຮີ້ຍ ບໍ່ໄດ້ຄິດຫຍັງ. ໄປ ໄປ ໄປຂຶ້ນຫ້ອງ. ສະບາຍດີ ນັ່ງລົງ. ເປັນຈັ່ງໃດນັກຮຽນ ຊົ່ວໂມງແລ້ວນີ້ຮຽນວິຊາຄະນິດສາດເຂົ້າໃຈບໍ່? ເມື່ອຍຫຼາຍບໍ່? ເມື່ອຍຫຼາຍບໍ່? ຊັ້ນນັກຮຽນທຸກຄົນລຸກຂຶ້ນ. ເອົາ ນັ່ງລົງເນາະ ນັ່ງລົງ. ເອົາ ເປັນຈັ່ງໃດ ເຊົາເມື່ອຍແລ້ວບໍ່? ເຊົາແລ້ວ ເຊົາແລ້ວເນາະ. ອາຈານ ອາຈານວ່າຈະສອນວິທີການພິມເນາະອາຈານ. ໂດຍ ແມ່ນແລ້ວເນາະ. ພວກນ້ອງພາກັນໄປສະໝັກແລ້ວບໍ່? ອາຈານ ມື້ນີ້ບໍ່ຮຽນວິຊາ ICT ຮຽນພິມເລີຍໄດ້ບໍ່? ບໍ່ໄດ້ເນາະ ຕ້ອງຮຽນວິຊາ ICT ກ່ອນ. ສຳລັບໂຕນັ້ນອາຈານຈະສອນເວລາວ່າງເນາະ ອາຈານຈະຍັດເວລາວ່າງສອນ. ຕົກລົງເນາະ? ໂດຍ ຕົກລົງ. ຊື່ວ່າບອກໃຫ້ເຈົ້າເຮັດສຽງແມວກັບໝາຢອກກັນ. ໃຫ້ຕາເຕັ້ນບານາມາ. ບູບີບອກວ່າໃຫ້ຕາເຕັ້ນບານາມາ. ເອົາເລີຍ. ເອົາ ມື້ນີ້ເຮົາຈະມາຮຽນກ່ຽວກັບອຸປະກອນຮັບຂໍ້ມູນ ແລະ ອຸປະກອນສະແດງຜົນເນາະ. ແຕ່ກ່ອນອື່ນໝົດ ອາຈານຊິພາພວກນ້ອງເບິ່ງຮູບກ່ອນ ແລ້ວກະບອກວ່າໃຜເຄີຍເຫັນ ຫຼືວ່າເຄີຍຮູ້ວ່າອຸປະກອນດັ່ງກ່າວເປັນອຸປະກອນຫຍັງ ຊື່ວ່າຈັ່ງໃດເນາະ. ພ້ອມແລ້ວບໍ່? ພ້ອມ. ເອົາ ຮູບທຳອິດແມ່ນຫຍັງນີ້? ແປ້ນພິມແມ່ນບໍ່? ແມ່ນ. ຮູບທີສອງ ມີໃຜເຄີຍເຫັນບໍ່ນີ້? ເຄີຍ. ໃສ່ຈັ່ງໃດ? ໃສ່ເຊື່ອມຕໍ່ຕູ້ ເຊື່ອມຕໍ່ຄອມພິວເຕີ ຄອມພິວເຕີ ຄອມພິວເຕີເນາະ. ອັນນີ້ແມ່ນຫຍັງນີ້? ເຄື່ອງສະແກນ ຫຍັງເກາະ? ເຄື່ອງສະແກນ QR ເຄີຍເຫັນບໍ່? ເຄີຍ. ເຄີຍເຫັນຢູ່ໃສ? ເຊີງຊາງ ຢູ່ເຊີງຊາງ ເຊີງຊາງ ລົງຊາງດູດູ. ອັນນີ້ຮູບຫຍັງ? ເຄື່ອງຮູດບັດ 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 ເຄື່ອງຕັດເງິນ ຮູດບັດ. ອັນນີ້ຮູບຫຍັງ? ມືເກມ ມືເກມ. ຮູບຫຍັງນີ້? ຈະສະພາ ສະພາໜ້າຈໍ ນີ້ດູ ຮູບຫຍັງນີ້? ຮູບສະແກນເນີ ສະແກນຫຍັງນີ້? ສະແກນບ້ານ ນີ້ດູ ສະແກນ ລາຍມື ສະແກນຫຍັງນີ້? ນີ້ດູ ສະແກນຫຍັງ? ເອກະສານ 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 ພາບເອກະສານ. ອັນນີ້ຮູບຫຍັງ? ຈໍ ຈໍສະແດງ ຈໍສະແດງ ໜ້າຈໍແມ່ນບໍ່? ເຄື່ອງພິມ ເຄື່ອງກັອບປີ້ ປຣິນເຕີ ເຄື່ອງພິມ ພິມເອກະສານ ພິມຫຍັງແດ່? ພິມຮູບ ຮູບ ພິມເອກະສານ. ຮູບຫຍັງນີ້? ໂປຣເຈັກເຕີ ເຄື່ອງສາຍພາບ ເຄື່ອງສະແດງພາບ ໂປຣເຈັກເຕີ ຮູບຫຍັງນີ້? ລະວ່າຕູ້ຟັງເພງ. ເອົາ ຜ່ານການເບິ່ງຮູບມື້ກີ້ນີ້ ມີຮູບໃດທີ່ວ່າບາງນ້ອງທີ່ຍັງບໍ່ເຄີຍເຫັນເນາະ ມີບໍ່? ມີ. ອາຈານ ນ້ອງຍັງບໍ່ເຄີຍເຫັນຮູບປຣິນເຕີ. ຮູບປຣິນເຕີ ຮູບເຄື່ອງພິມແມ່ນບໍ່? ແມ່ນ. ນ້ອງອື່ນດູ ມີບໍ່? ມີ. ອາຈານ ຍັງບໍ່ໄດ້ເຫັນອັນເຄື່ອງສະແກນເນີ. ເຄື່ອງສະແກນເນີ. ໂດຍ. ເອົາ ຢາກເຫັນບໍ່? ຢາກ. ຈັກໜ້ອຍອາຈານຊິພາໄປເບິ່ງອຸປະກອນເຫຼົ່ານັ້ນຢູ່ຫ້ອງການອາຈານເນາະ. ຢາກເບິ່ງບໍ່? ຢາກ. ພ້ອມໄປແລ້ວບໍ່? ພ້ອມ. ເອົາ ຊັ້ນເຮົາໄປດຽວນີ້ເນາະ ໄປ. ໄປ. ເອົາ ເປັນຈັ່ງໃດ ໄປຫ້ອງການອາຈານເຮັດຫຍັງແດ່? ເຮັດຫຼາຍຢ່າງ. ເຮັດຫຍັງແດ່? ໄລ່ມາເບິ່ງດູ. ເຫັນຄອມພິວເຕີ ປຣິນເຕີ ເອົາ ດຽວອາຈານຈະໃຫ້ພວກນ້ອງແບ່ງເປັນກຸ່ມເນາະ. ອັນນີ້ເປັນກຸ່ມທີໜຶ່ງເນາະ ກຸ່ມທີສອງ. ບໍ່ ກຸ່ມສອງ? ແລ້ວ. ກຸ່ມໜຶ່ງດູແລ້ວບໍ່? ແລ້ວ. ເອົາ ຄັນແລ້ວນີ້ ເຮົາຈະຂຶ້ນໄປຕິດຢູ່ກະດານ ແລ້ວກະອະທິບາຍໃຫ້ໝູ່ເນາະ. ສະບາຍດີເນາະໝົດທຸກຄົນ, ຂ້ອຍເອງຕາງໜ້າກຸ່ມໜຶ່ງຂຶ້ນມາລາຍງານບົດຮຽນກ່ຽວກັບອຸປະກອນຮັບຂໍ້ມູນ ຈະມີແນວໃດເບິ່ງໄປນຳກັນເນາະ. ອຸປະກອນຮັບຂໍ້ມູນເນາະ ມັນຈະປະກອບມີຫ້າຕົວຢ່າງຫຼັກໆເນາະ. ໜຶ່ງ ຈໍສຳຜັດ. ໝົດທຸກຄົນໃນຫ້ອງນີ້ເຄີຍເຫັນແລ້ວບໍ່? ເຄີຍ. ສອງ ແປ້ນພິມ. ສາມ ຣີໂມດ. ຣີໂມດນີ້ເຂົາເອົາໄວ້ເຮັດຫຍັງ? ເອົາໄວ້ບີບ ເອົາໄວ້ບີບ. ຖືກຕ້ອງແລ້ວເນາະ. ສີ່ ລຳໂພງ ແລະ ຕູ້ຟັງເພງ. ທຸກຄົນເຄີຍຟັງບໍ່ເພງ? ເຄີຍ. ມີບໍ່ຕູ້ລຳໂພງນີ້? ມີ. ແລະ ສຸດທ້າຍ ເມົາສ໌. ເມົາສ໌ນີ້ເຄີຍໃຊ້ບໍ່? ເຄີຍ. ເມົາສ໌ນີ້ໃຊ້ຢູ່ກັບຫຍັງ? ຄອມພິວເຕີ. ຖືກແລ້ວເນາະ. ໝົດສ່ຳນີ້ເນາະ ຕົວຢ່າງຫຼັກໆ. ຜ່ານການລາຍງານ ໝູ່ເພື່ອນມີຫຍັງບໍ່ທັນເຂົ້າໃຈ ເຊີນຖາມໄດ້. ໃນການນ້ອງປະກອບ ນ້ອງຄິດວ່າລຳໂພງ ຕູ້ຟັງເພງນັ້ນ ຈະຈັດຢູ່ໃນອຸປະກອນສະແດງຜົນ ເພາະວ່າມັນສະແດງຜົນອອກໂດຍສຽງ. ໝູ່ຄູ່ຄິດວ່າແນວໃດ? ໂອເຄ ເອົາ ຂອບໃຈຄຳຕອບສຳລັບທ້າວຄຳເຜີຍເນາະ. ແລ້ວຄົນອື່ນມີຫຍັງປະກອບອີກບໍ່? ວົງເລັບ. ເອົາ ໝົດແລ້ວເນາະ. ເອົາ ຕົບມືຊົມເຊີຍ. ສະບາຍດີ, ນ້ອງເອງຊື່ທ້າວສົມຂຽນ, ຕາງໜ້າກຸ່ມສອງຂຶ້ນມາລາຍງານເນາະ. ອຸປະກອນສະແດງຜົນປະກອບມີຫົກໝວດ. ອັນທີໜຶ່ງກໍຄືເຄື່ອງສາຍພາບ, ອັນທີສອງກໍເຄື່ອງພິມ, ສາມນີ້ໂປຣເຈັກເຕີ, ສີ່ໜ້າຈໍ, ຫ້ານີ້ລຳໂພງ, ຕູ້ຟັງເພງ, ຫົກແມ່ນຈໍສຳຜັດ. ເອົາ ໝູ່ເພື່ອນຍັງມີຫຍັງບໍ່ຢາກຖາມ? ແມ່ອາຈານ, ນ້ອງຂໍປະກອບ. ເປັນຫຍັງຈໍສຳຜັດຈຶ່ງຈັດຢູ່ໃນອຸປະກອນຮັບຂໍ້ມູນ ແລະ ອຸປະກອນສະແດງຜົນ? ຮຽນອາຈານ, ນ້ອງຂໍປະກອບ. ຍ້ອນວ່າຈໍສຳຜັດເປັນທັງອຸປະກອນຮັບຂໍ້ມູນ ແລະ ອຸປະກອນສະແດງຜົນ, ເຊັ່ນວ່າເຮົາສາມາດສຳຜັດ ຫຼື ກົດໄດ້ ແລະ ມັນສາມາດສະແດງຂໍ້ມູນໃຫ້ເຮົາເຫັນໄດ້. ເອົາ ໝູ່ເພື່ອນຍັງມີຫຍັງຢາກປະກອບອີກບໍ່? ບໍ່. ເຂົ້າໃຈບໍ່? ເຂົ້າໃຈ. ຄັນບໍ່ມີເນາະ ຕົບມືຊົມເຊີຍໃຫ້ກັບໜ່ວຍສອງແດ່. ເອົາ ເກັ່ງຫຼາຍ ເກັ່ງຫຼາຍ. ເອົາ ຜ່ານການລາຍງານທັງສອງກຸ່ມຫັ້ນ ເຂົ້າໃຈແລ້ວບໍ່? ເຂົ້າໃຈ. ເຂົ້າໃຈບໍ່? ເຂົ້າໃຈ. ເອົາ ຖ້າເຂົ້າໃຈນີ້ ອາຈານຈະໃຫ້ພວກນ້ອງຕິດຮູບເນາະ, ອາຈານກຽມຮູບໄວ້ແລ້ວ ໂດຍຈະໃຫ້ໜ່ວຍທີໜຶ່ງຕິດຂອງໜ່ວຍທີສອງ ແລ້ວໜ່ວຍທີສອງຕິດຂອງໜ່ວຍທີໜຶ່ງ. ເອົາ ພ້ອມແລ້ວບໍ່? ພ້ອມ. ພ້ອມ ໄປເລີຍ ໄປຕິດເລີຍ.